ສາວທາດເມືອງ ພັດຮ້ອງມາໃສ່ ຢ່າລືມເດີອ້າຍ ນ້ອງສາວຫົວພັນ ກ່ອນຈາກນ້ອງໄປ ເອີ້ນສັ່ງຂວັນໃຈ ຂໍລາກ່ອນນາ ບໍ່ດົນນາ ສາວນາໜອງບົວ ຂັບມາ ນ້ອງຂັບສົ່ງອ້າຍ ມາສູ່ພໍ່ ຖ້າຢາກເປັນເຂີຍໄທບ້ານເກີດ ໃນແດນບອກຄື ນັດພົບກັນທີ່ບຸນສົ່ງເຮີ ເຊີນອ້າຍເມືອ ນ້ອງຈະເຝົ້າລໍ ກຽມຈິດຕຽມໃຈ ບອກຜູ້ໃຫຍ່ຂອງອ້າຍມາຂໍ ນ້ອງຈະຄອຍຟັງຕາມຕອນ ອ້າຍໄປສູ່ຂໍ ເປັນເຂີຍບ້ານເກີດ. ກະທາງທີມງານເຂີຍກະກຳລັງເດີນທາງກັບມາແລ້ວວ່າຊັ້ນ ກະທາງເຈົ້າພາບໃຫຍ່ໃຈດີເຮົາກໍ ໂອ້ຍ ໃຈຈົດໃຈຈ່ອຢູ່ວ່າຊັ້ນ. ຜູ້ວ່າຟັງສຽງເພງຈາກທາງທີມງານເຮົາໄປສາກ່ອນພີ່ນ້ອງ. ຫຼັງຈາກນັ້ນແລ້ວ ເຈົ້າພາບທັງສອງກ້ຳສອງຝ່າຍເພິ່ນພ້ອມແລ້ວ ຫຼັງຈາກນັ້ນກະທາງບັນດາທ່ານແຂກທີ່ມີກຽດທີ່ວ່າໄດ້ຮັບປະທານອາຫານແລ້ວ ຈັ່ງຊີ້ກະຊິຟ້າວກັບບ້ານກັບຊ່ອງປາກັນເດີພີ່ນ້ອງເດີ ຢູ່ຮ່ວມມ່ວນຊື່ນ ເປັນສັກຂີພິຍານ ຫຼືວ່າເປັນກຽດໃຫ້ທາງຄູ່ສົມລົດໃໝ່ວ່າຊັ້ນເດ. ກະຖືວ່າມື້ນີ້ ແຂກກຳລັງມາ ກໍເປັນມື້ວັນທີ 2 ພໍດີ ແຕ່ວ່າປີນີ້ຮູ້ສຶກວ່າພໍ່ບ້ານພູວົງນີ້ບໍ່ກິນເບຍມື້ນີ້ ນັ່ງກິນຢ່າງດຽວ ກິນແຕ່ເຂົ້າ ເພິ່ນວ່າຫິວເຂົ້າ. ປະຕູເຂົາງາມໆເດ້ພີ່ນ້ອງ ປະຕູເຂົາງາມ ດີທັງເຮືອຍາຍທຸກພາກສ່ວນ ກໍຖືວ່າໄດ້ມາຮ່ວມຕາມຄຳເຊື້ອເຊີນ ໂດຍສະເພາະຊ່ວງນີ້ກໍຟັງສຽງເພງແບບເບົາໆໄປສາກ່ອນ. ກະທາງບັນດາທ່ານແຂກທີ່ມີກຽດກຳລັງຮັບປະທານອາຫານ ຫຼັງຈາກທີ່ວ່າຮັບປະທານອາຫານແລ້ວ ຫຼືວ່າທາງລູກໃພ້ເພິ່ນມາຂຶ້ນເຮືອນເປັນທີ່ຮຽບຮ້ອຍແລ້ວ ຫຼັງຈາກນັ້ນແລ້ວ ກະຊິໄດ້ມີລຳວົງສາມັກຄີເປັນລະລາ ຝາກຕ້ອນເປັນກຽດ ເປັນກຽດ ໃຜໄປຂຶ້ນເຮືອນ ບັນດາທ່ານແຂກທີ່ມີກຽດ ແລ້ວໃຜກະຊິກັບມາ ບັດນີ້ ຈັດເປັນກຽດ ເປັນກຽດ ເປັນຫໍ ເປັນຫໍ ຝາກລົງໃຫ້ກໍແລ້ວກັນ. ອັນນີ້ເປັນເຮືອນເຈົ້າສາວນະຈ໊ະ ຖືວ່າຕາມສະບາຍເດີ. ມື້ນີ້ລະທາງເຈົ້າພາບກໍຍິນດີຕ້ອນຮັບຂັບສົ່ງ ເອົາທັງບັນດາທ່ານແຂກທີ່ມີກຽດທີ່ວ່າໄດ້ສະຫຼະເວລາມີຄຸນຄ່າ ມາຮ່ວມຕາມຄຳເຊື້ອເຊີນຈາກທາງເຈົ້າພາບ ຜູ້ທີ່ວ່າມາຮອດໄດ້ດົນແລ້ວກໍ ໂອ້ຍ ນັ່ງດື່ມເບຍໄປສາກ່ອນເດີພີ່ນ້ອງເດີ ຍົກຈອກຍໍຈອກໄປເລື້ອຍໆ ລະເຮັດແນວໃດ ບັນຍາກາດມັນຊິມ່ວນຊິຊື່ນ ມັນຊິຄຶກຊິຄັກ ກໍອີງໃສ່ທັງບັນດາທ່ານແຂກທີ່ມີກຽດທຸກພາກສ່ວນ. ຄັນທັງບັນດາທ່ານທີ່ວ່າໄດ້ມາຮ່ວມການຮ່ວມງານ ຄັນບໍ່ມ່ວນບໍ່ຊື່ນກໍເລີຍຊິບໍ່ມີໃຜມ່ວນເດ້ພີ່ນ້ອງເອີຍ. ເຈົ້າພາບເພິ່ນນີ້ໂດຍສະເພາະກໍຄືທາງຍາຍຄຳສອນ ໂອ້ຍ ນອນກໍບໍ່ຫຼັບເພິ່ນວ່າ ສອງສາມຄືນມາໄດ້ກຽມງານ ແຕ່ທາງຍາຍຄຳສິງນີ້ແລ້ວແລ້ວ ເພິ່ນວ່າສະບາຍມື້ນີ້ ຂ້ອຍມາຟ້ອນເດີມື້ນີ້ ເພິ່ນວ່າ ມື້ວານນີ້ຂ້ອຍກໍຈົນຂາລອຍວ່າຊັ້ນ ກໍເສັດສິ້ນໄປດ້ວຍດີເນາະພີ່ນ້ອງ. ກໍທາງພໍ່ບ້ານສິງເພິ່ນກໍໄດ້ຈັດງານໃຫ້ທັງລູກສາວ ລູກສາວຫົວແກ້ວຫົວແຫວນກໍວ່າໄດ້ພີ່ນ້ອງ ລູກສາວຫຼ້າ ກໍຖືວ່າຈັດງານໃຫ້ເປັນທີ່ຮຽບຮ້ອຍເນາະ ກໍຖືວ່າໄດ້ເຂົ້າສູ່ປະຕູວິວາວ່າຊັ້ນເດ ໄດ້ສະຫຼະສິດຄວາມໂສດເປັນທີ່ຮຽບຮ້ອຍ. ທາງນັ້ນກໍໄດ້ ກໍພ້ອມດຽວກັນນີ້ ເຮີ້ຍ ໂຕໜາວບໍ່? ທາງຍາຍຄຳສອນ ໜາວບໍ່? ກັບຄະນະບ້ານ ບ້ານບົງໄຂ່ ໜາວບໍ່? ຄືນັ່ງຕາກແດດ ທັງລູກຊາຍວ່າຊັ້ນ. ມື້ນີ້ເຮົາຈະແນະນຳນັກຮ້ອງຊາຍ ເຮົາຈະມີສອງຄົນເດ້ພີ່ນ້ອງ. ນີ້ ມື້ອື່ນນີ້ບໍ່ມີອີກ ສະບາຍເລີຍ ເອົາເບິດເດືອນນີ້ເປັນຫຍັງວະ? ມີສອງຄົນສາມຄົນ ສະບາຍເລີຍວັນນີ້. ວັນນີ້ກໍຖືວ່າມອບໃຫ້ທັງທີມງານອາຈານດົນຕີເຮົາ ພ້ອມດ້ວຍ